ໃຫ້ຈົດເຈີ ຄືໄກ່ເຄ່ຍເລີຍ ໄກ່ເຄ່ຍກະຢ່າ ອ່ານອອກ ອ່ານອອກແລ້ວກະແລ້ວແຫຼະເນາະ. ຄັກເລີຍ ຄັກເລີຍ. 30 ບໍ່ໄດ້ສຳຂ້າງເດ້. ບໍ່ໄປ ປະດະລ້ານຫົກ ເບຍມື້ຫຼັງ ອັນນີ້ຫາເຈົ້າ ລິກະ ໂຕກະແລນ້ອຍ ລ້ານຫົກ ເຮັດອາຍຸອ່ອນນະ ນີ້ກະອາຍຸອ່ອນນະ ບໍ່ຈອດໄດ້ແລ້ວ ຂອງ ຕິດໜີ້ ຕິດໜີ້ໄວ້ນະ ຂະໜາດແລ້ວໝໍກະໄປໃຊ້ໄດ້. ນີ້ບໍ່ທີ່ເພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟາກຈາກເມືອງບຶງການ ຫອບໃຈສົງສານ ຂຶ້ນທາງປາກສັນທານີ ອອກຈາກປາກສັນ. ສະບາຍດີທ່ານຜູ້ຊົມ ພົບກັບບ່າວເຕີຄຳນາກາຍ. ມື້ນີ້ບ່າວເຕີຄຳຈະນຳສະເໜີກ່ຽວກັບຮີດຄອງປະເພນີໃນການສູ່ຂໍ ຫຼືວ່າການແຕ່ງດອງເນາະ. ມື້ນີ້ກະມີທັງເຈົ້າພາບທັງສອງກ້ຳສອງຝ່າຍ ໂດຍສະເພາະແມ່ນເຈົ້າພາບທາງຝ່າຍຊາຍຈະມາຖອກເງິນຄ່າດອງໃຫ້ກັບເຈົ້າພາບທາງຝ່າຍຍິງເນາະ ເພື່ອມອບເງິນໃນການຈັດງານຄ່າດອງໃນຄັ້ງນີ້ເນາະ. ສຳລັບຄ່າດອງຂອງນ້ອງພອຍທີ່ຝ່າຍເຈົ້າບ່າວໄດ້ຕົກລົງກັບຝ່າຍເຈົ້າສາວນັ້ນ ແມ່ນຢູ່ທີ່ 50 ລ້ານກີບ ກັບງົວໂຕໜຶ່ງ ເບຍອີກ 40 ລັງ ລວມທັງນ້ຳຫວານອີ່ຫຍັງຕ່າງໆຫັ້ນ ຢ່າງລະ 10 ເນາະ. ແຕ່ວ່າພໍຮອດມື້ທີ່ຈະປົງຄ່າດອງໃນມື້ທີ່ຈະຈັດງານ ກໍຄືມື້ອື່ນຫັ້ນເນາະ ໃນຄ່ຳຄືນຕອນແລງນີ້ ເພິ່ນກໍຈະມາປົງຄ່າດອງ ແຕ່ວ່າທາງຝ່າຍຊາຍຫັ້ນ ຄ່າດອງ ເງິນນັ້ນ ເງິນຈະມາປົງຫັ້ນບໍ່ພຽງພໍເນາະ ເພາະວ່າຕົກລົງກັນວ່າເງິນຄ່າດອງລະແມ່ນ 50 ລ້ານ ຈະຕ້ອງໄດ້ຖອກໃນມື້ນີ້ 30 ລ້ານ ແຕ່ພໍມາຮອດມື້ແລ້ວແມ່ນເງິນທາງຝ່າຍເຈົ້າບ່າວບໍ່ພໍ 10 ລ້ານ ຈະຕ້ອງໄດ້ຖອກ 20 ລ້ານ ອີກ 10 ລ້ານແມ່ນຄ້າງໄວ້ ຈະໄດ້ຈ່າຍຜ່ອນເດືອນລະ 5 ລ້ານ ຫຼືເດືອນລະ 2 ລ້ານ 3 ລ້ານ ກໍແລ້ວແຕ່ເນາະ ອີງຕາມຄວາມສາມາດຂອງຝ່າຍເຈົ້າບ່າວ. ອັນນີ້ກໍຄືກໍບໍ່ວ່າກັນເນາະພີ່ນ້ອງ ເພາະວ່າຮັກກັນແລ້ວ ຈະເອົາກັນເປັນຄອບເປັນຄົວແລ້ວ ເຖິງວ່າຈະບໍ່ພຽງບໍ່ພໍຫຍັງກະຢ່ອນຍານໃຫ້ກັນ. ທາງຝ່າຍເຈົ້າສາວເພິ່ນກະໄດ້ຢ່ອນຍານໃຫ້ກັບຝ່າຍເຈົ້າບ່າວ ກໍຄືເງິນອີກ 10 ລ້ານແມ່ນຜ່ອນຈ່າຍຕາມຫຼັງເນາະ. ອັນນີ້ກໍຄືເລື່ອງລາວດີໆ ເລື່ອງເລົ່າທີ່ບ່າວເຕີຄຳຈະເລົ່າໃນຄ່ຳຄືນມື້ນີ້. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ກໍຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບບ່າວເຕີຄຳນາກາຍໄດ້ເລີຍ. ໂອ້ຍ ຫຼາຍບໍ່ຫຼາຍກໍບໍ່ສອນດອກ. ແມ່ນໆ ຈັກຊິເອົາແລ້ວໄດ້ເປັນຜົວຄັກແນ່ຫຼືບໍ່? ກໍມີເມຍແລ້ວເນາະ. ກໍຢາກ ກໍຄັນຢາກໃຫ້ເປັນ ໄດ້ຢູ່ໄດ້ເບິ່ງໄດ້ແຍງເຮົາອີ່ຫຼີ ກໍຄົນລາວເຮົານີ້ແຫຼະ. ໃຈ ໃຈດຽວນີ້ມັນສະບາຍ ຈັ່ງບໍ່ໄດ້ອັນປະລູກເຮົາໄປໄກ. ຂາດໄປຢາມ ບໍ່ມີເງິນລົດ. ທາງໃດ ທາງຝ່າຍເຈົ້າສາວ ເວົ້າແທນເຈົ້າສາວ. ອັນລ່າມນີ້ສອງຄົນແມ່ນບໍ່? ລ່າມຕົວນັ້ນ ລ່າມ ເຈົ້າບ່າວຕົວນີ້ ເຈົ້າສາວຕົວນັ້ນ ເຈົ້າບ່າວ. ລ່າມເຈົ້າບ່າວສີນ້ຳຕານ ເຈົ້າສາວລະສີຂຽວ. ຄົນຫົວລະລ້ານ. ຄົນຫົວ ຄົນຜົມດົກໆປົກໄຫຼ່ນີ້ເນາະ. ເລີ່ມເວົ້າແລ້ວບໍ່ນີ້? ຕອນນີ້ກຳລັງເວົ້າຮີດເວົ້າຄອງ ຕຽມ ອັນນ່າ ມອບທັງຄ່າຮີດຄ່າດອງ ແລ້ວກະມອບ ອັນນ່າ ງົວ ທັງຮີດຄອງ ເຈົ້າບ່າວເຈົ້າສາວ ເຂົາເຈົ້າກໍລົມກັນງ່າຍໆ ໄປຊີ້ແຫຼະ. ດຽວໃຫ້ພີ່ໃຫ້ນ້ອງໄດ້ຟັງເບິ່ງເນາະ ຜູ້ໃດທີ່ຟັງເຂົ້າໃຈກະໃຫ້ຟັງເອົາເນາະ ພີ່ນ້ອງເນາະ. ເລີ່ມແລ້ວແມ່ນບໍ່ນີ້? ໄປຄອບມັນ ໄປຕາມ ຕາມພາເຜົ່າແຫຼະ. ໂອ້ ລຸງຕາໃຫຍ່ແຫຼະ ຄອບຄອງແຫຼະ. ໂອ້ ໄປຄອບອັນລຸງຕາພາເຜົ່າເນາະ ບັດນີ້ເນາະ ລຸງຕາໃຫຍ່. ຄົນລາວກໍມີນະ ດຽວນີ້ນະ ມີທຸກຄົນ. ເພິ່ນໄປຄອບຢູ່ໃສບັດນີ້? ໄປຄອບພໍ່ເຖົ້າໃຫຍ່ເດ້ພີ່ນ້ອງບັດນີ້. ໄປເບິ່ງດູ ເພິ່ນໄປຄອບຢູ່ໃສ? ອຶບ ໂອ້ ໂອ້ ຕອນນີ້ເຮົາຊິໄປໃສນີ້? ໄປເຮືອນພໍ່ເຖົ້າໃຫຍ່ບໍ? ຂ້ອຍກໍບໍ່ເຂົ້າໃຈທັງໝົດ ບໍ່ເຂົ້າໃຈເນາະ. ຖາມລ່າມນີ້ກ່ອນ ບໍ່ລ່າມ ຕອນນີ້ເຮົາຊິໄປໃສເກາະ? ໄປຄອບອັນນັ້ນເດ້ ພໍ່ເຖົ້າ ລຸງຕາເຂົາເດ້ເນາະ. ອໍ ລຸງຕາພາເຂົ້າໃຫຍ່ ບໍ່ ແຕ່ບໍ່ຄອບເພິ່ນມັນກໍບໍ່ແລ້ວເນາະ. ແບບວ່າເປັນເຈົ້າກົກເຈົ້າເຫຼົ່າ. ແມ່ນໆ ເຈົ້າກົກເຈົ້າເຫຼົ່າວ່າຊັ້ນຊະເນາະ. ກ່ອນຊິໄດ້ເຮັດຮີດຫຍັງກໍໄດ້ມາຄອບເພິ່ນກ່ອນ. ອໍ ເຮືອນເພິ່ນຢູ່ນີ້. ອັນນີ້ລະເຮືອນລຸງຕາ ເຮືອນລຸງຕາພາເຂົ້າ. ໂອ້ ກໍແມ່ນລະ ແມ່ນລະ ແມ່ນລະ. ໂອ້ ຍັງໄຄແຕ່ຢູ່ບ້ານດຽວເບິດເນາະ. ດອກໄຟແຕ່ງ ໂອ້ ດອກໄຟ. ໂອ້ຍ ເປັນໄດນະ. ໂອ້ຍ ເອົາເບິ່ງເອົານຳກັນເດີພີ່ນ້ອງເດີ ຮີດຄອງປະເພນີລາວເຮົາ. ເບິ່ງເອົານຳກັນເອົາ. ເອົາໄປກັນເລີຍ. ເຈາະກັນໝອກກັນກິນໝອກ ມີເປຣ ມີກະດຸນ ແລ້ວບໍ່ເທົ່າທຸກທີ. ໂອ້ ອີກຄົນຢູ່ເລີຍ. ໄດ້ແລ້ວ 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 ບໍ່ເອົາຫຼາຍແລ້ວ. ຜູ້ເຂົ້າໃຈລະແປໃນຄອມເມັນແດ່ເດີ. ບໍ່ຕຽງລະບໍ່ເຂົ້າໃຈ. ຢູ່ຕົວນັ້ນ ກິນບໍ່ເຫຼົ້ານຳບໍ່ຕຽງ. ບໍ່ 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 ກິນລະກິນ. ໄປເອົາຮີດຢູ່ບ່ອນດຽວເລີຍຊະ. ໄປແລ້ວນະ ເມືອແລ້ວ ເມືອ ໄປກິນ ພໍເປັນພິທີຊື່ໆ ພໍ ໃຫ້ຕາມຮີດຕາມຄອງວ່າຊັ້ນຊະເນາະ ບໍ່ເຮັດກໍບໍ່ແລ້ວ. ກໍໄດ້ເຮັດເອົາພີ່ນ້ອງເອີຍ ງານນີ້ຕ້ອງເອົາໃຫ້ຄຸ້ມ. ຫຼັງຈາກທີ່ຄອບເຖົ້າແກ່ລຸງຕາເປັນທີ່ຮຽບຮ້ອຍ ຕ້ອງໄດ້ຄອບຢູ່ເຮືອນນະພີ່ນ້ອງ ຕ້ອງໄດ້ເມືອຄອບຢູ່ເຮືອນເນາະ ກໍເຮັດຮີດເຮັດຄອງຄືເວົ້າແຫຼະ ກ່ອນທີ່ຊິມອບທັງຄ່າດອງ ແລ້ວກະມອບຄ່າດອງ ມອບອັນນ່າ ຄ່າສິນສອດຫັ້ນລະ ແລ້ວກະມອບງົວ ໃນຄ່າສິນສອດຫັ້ນລະພີ່ນ້ອງ ກໍຈະມີງົວມີອີ່ຫຍັງນຳ. ໂອ້ຍ ອ້າຍມາແຕ່ມື້ນີ້ ມື້ຮືພຸ້ນໃດ໋ ຈັ່ງເມືອໃດ໋. ບໍ່ໄດ້ເມືອງ່າຍໆໃດ໋ມື້ນີ້ໃດ໋. ໂອ້ ນ້ຳນີ້ໄປເອົາເອງຫວາ? ໄດ້ໄປເອົາເອງເລີຍ. ໂຮງງານຢູ່ໃສ? ຢູ່ຫຼັກ 6 ພຸ້ນ. ປາດໂທ້ ໄປ ດຽວຂຶ້ນມາເບິ່ງຮີດຄອງອີກ. ຫຼັງຈາກທີ່ເພິ່ນຄອບເຖົ້າແກ່ລຸງຕາແລ້ວ ມາ ສ່ວນໃຫຍ່ຜູ້ທີ່ເຮັດວຽກຕາງໜ້າທາງຝ່າຍເຈົ້າບ່າວເຈົ້າສາວ ກໍຊິເປັນພໍ່ລ່າມເນາະ ເປັນໜ້າທີ່ຂອງພໍ່ລ່າມທັງເບິດເລີຍ ທີ່ ເອີ້ນວ່າເປັນຜູ້ປະສານງານເລື່ອງຮີດເລື່ອງຄອງອີ່ຫຍັງຕ່າງໆ. ກຽດອ້າງວ່າຢ່າຮີດຢ່າຄອງ ວ່າຈັ່ງນີ້ວ່າ ແມ່ນລະ. ນີ້ກໍຊິເປັນງານທຳອິດຂອງຄອບຄົວແມ່ນ້ອງພອຍເລີຍບໍ່ນີ້? ເປັນງານທຳອິດເລີຍ. ອ້າຍເພິ່ນສອງຄົນ ສອງຄົນເນາະ ກໍໄປເຮັດວຽກຢູ່ໄທ ກໍຍັງບໍ່ທັນໄດ້ແຕ່ງງານຈັກຄົນ. ຫົວໃດ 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 ໃນເຈີກັນໃນບາລຳໃນ ຄືບ້ານນາດີກໍຊິເປັນໝູ່ບ້ານຊົນເຜົ່າມະກອງ. ເພິ່ນກໍຊິເວົ້າ ມີພາສາສ່ວນໂຕຂອງເພິ່ນ ມີພາສາຂອງໝູ່ບ້ານຂອງຊົນເຜົ່າ. ພໍ່ເຈົ້າສາວນັ່ງຢ່າງດຽວ. ເປັນວຽກຂອງພໍ່ລ່າມຈົນເບິດເລີຍເດ້ພີ່ນ້ອງ. ຄັນຕົວເອງເປັນພໍ່ລ່າມກໍໄດ້ເຮັດໄປຊີ້ແຫຼະແມ່ນບໍ່? ຄັນຕົວເອງເປັນພໍ່ລ່າມກໍແມ່ນໄດ້ເຮັດແທນໄປຊີ້ແຫຼະເນາະ. ເມື່ອໃຊ້ກໍບໍ່ເຈັບຈ່ອຍໆນະ. ພໍ່ລ່າມ ເອົາ ສອງລ່າມເຮັດບາດນີ້. ເວີຍ ເລິກເວີຍ ລຶກລັບແທ້ເນາະ. ທຽນບໍ່ເຫັນແລ້ວ ເອົາເຫຼົ້າຫັ້ນແຫຼະ ໄມ້ລ່າມບໍ່? ໄມ້ລ່າມແລ້ວ. ໂອ້ຍ ມາລະ ເຂົາຫາຕຽມບໍ່ພ້ອມ ສອງຄົນຊອກທຽນເລີຍ. ເອົາ ຍັງໄງນີ້ ເອົາ. ຈັກບໍ່ມີ ຈັກ ບໍ່ເຫັນເລີຍ ມີແຕ່ປະຢູ່ໃນນີ້. ນັ້ນແຫຼະ ກິນແລ້ວບໍ່ທຽນ ນີ້ລະ. ໂອ້ຍ ທຽນຂ້ອຍສອງເຫຼັ້ມ ຂ້ອຍໜັກໜ່ວງ ຂ້ອຍປະລະ ຂ້ອຍບໍ່ໄດ້ເອົາມາ. ບໍ່ເຫັນແລ້ວ ເຈັບຊີ້ນໂລດ. ເຈັບ ເຕັມຈອກເລີຍໄດ໋ເດີ. ເອົາ ຄົນລະອັນໄດ໋. ຕຽມໄວ້ເລີຍເຫຼົ້າຫາ. ເອົາມາຄູ່ນະ ປັກໄມ້ນ້ອງ ເຫັນແລ້ວບໍ່? ນີ້ ລອຍງານກິນເລີຍນະ. ພຸ້ນນະ ຍອມຮັບຕົວພຸ້ນແລ້ວກໍແລ້ວຫວາ. ເອົານີ້ແລ້ວກໍແລ້ວເນາະ. ບໍ່ເຫັນ ໄປມັນຈອງ ໄປມັນຈອງ. ກິນບໍ່ໄດ້ເດ້. ເຫັນບໍ່? ຄົນເລີຍທຽນຢູ່ ທຽນຮີດບໍ່ເຫັນ ຮຽບຮ້ອຍ ພໍ່ລ່າມ. ໂອ້ຍ ຂ້ອຍວ່າ ຂ້ອຍວ່າມັນເປັນແຜນຂອງລ່າມຫວາ. ແຜນກິນເຫຼົ້າຊື່ໆດອກ. ຂ້ອຍລະກິນບໍ່ໄດ້ນີ້ ໄປຍອມຂ້ອຍເດ້. ໂອ້ ໃຊ້ທຽນເຂົາບໍ່ກຸ້ມເລີຍ ໝົດເລີຍເນາະ. ບໍ່ໄດ້ໃຊ້ລະ ໃຊ້ບໍ່ເຫັນລະ. ເອົາເລີຍແຕ່ເຫຼັ້ມດຽວຫັ້ນ ແລ້ວຖືກລະບຽບແລ້ວ. ດຽວ ສອງລ່າມຮັບຜິດຊອບນຳກັນ ຈະຖຽງດຽວ. ພວກມັນລະສອງຄົນລະເຕັມຈອກກັນລະແບ່ງເຄິ່ງເອົາເລີຍ ດີເລີຍ. ວ່າ ຊ່າງເວົ້າ. ເອົາ ລ່າມຖືກໄໝເລີຍເດີ ລອບໜຶ່ງລະພີ່ນ້ອງເອີຍ. ບໍ່ທັນໄດ້ ຫາກະເລີ່ມງານໄດ໋ນີ້. ເພື່ອແລ້ວງານອີ່ພໍ່ເອີຍ ຈັກຊິຖືກຫຍັງຫຍັງອີກບາດນີ້. ລາຍຄວາມຮັບຜິດຊອບຂອງລ່າມເດ້ພີ່ນ້ອງ ອັນນີ້ຫັ້ນນະ ກະເປັນຮີດເປັນຄອງຄັກ. ໂຢ ຈັກປີແລ້ວກໍລ່າມ ບໍ່ໄດ້ກິນເຫຼົ້າມານີ້? ໂອ້ ກະຮັກຢູ່ລະ 6-7 ປີ. ໂອ້ຍ ບໍ່ໄດ້ກິນແລ້ວກໍເນາະ ເລີ່ມເຊົາແລ້ວ. ມາເລີ່ມນີ້ລະ. ກໍພໍແລ້ວ ສ່ຳນັ້ນກໍໄດ້. ເຂົ້າຮີດເຂົ້າຄອງຄືເກົ່າ. ເຖົ້າແກ່ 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 ດຽວໄປຄູ່ຄົນເລີຍ ໄດ້ ຂອງ ຂອງດົງ ຂອງວື ຂອງເຖົ້າແກ່ ສະເໝາະ ສະເໝາະ ຂອງໃສ່ຊື່ແລ້ວ ບໍ່ດີທີ່ກວ້າງ. ລູກເຖົ້າຂອງແກ່ມັນ ກັດຫັກຫວາ ເອົາມາ ເອົາມາເຮັດຫັກໂວດອກ. ຫັກໂວດອກອີ ກາງວະ ກາງວະ ແປະໝໍ້ ມື້ນີ້ອາກາດອົບເອົາແຮງຂະໜາດ ມື້ນີ້. ໄປ ປະດະລ້ານຫົກ ດຽວມື້ຫຼັງ ອັນນີ້ຫາເຈົ້າ ລິກາ ໂອ້ ກໍແລນ້ອຍ ລ້ານຫົກ ລ້ານຫົກໄງ. ອັນນີ້ຫາເຈົ້າໄດ້ເທົ່າໃດ? ຮະ? ອັນນີ້ຫາເຈົ້າໄດ້ ອັນນັ້ນກຸນນົວໄດ້. 600,000 ລະ 600,000 600,000 ແມ່ນລະ ໄປ 500,000 600,000 600,000 ເຈົ້າຈຳ 100,000 ເດ້. ແມ່ນນະ ເກີນນະ ອັນນີ້ລະ 500,000 ກໍເທົ່າຢູ່ນະ. ຂອງລຸງວິນ 500,000 ເຈົ້າຈຳ 100,000. ສອງງາມເລີ່ມ ເບິ່ງ ໄມ້ອັນແລ້ວກັນ ໄມ້ອັນນັ້ນ ໄມ້ອັນນັ້ນ ຄືບໍ່ໄມ້ ການລະບໍ່ໄປ 500,000 ເນາະ. 500,000 ເຂົ້າໄປ ເຂົ້າໄປ ນີ້ເຮັດດູອອນນະ. ນີ້ກໍດູອອນນະ ບໍ່ຈອດໄດ້ແລ້ວ ຂອງ ຕິດໜີ້ ຕິດໜີ້ໄວ້ນະ. ຂະໜາດແລ້ວໝໍກະໄປໃຊ້ໄດ້ ອີຕາໄດ້ເດີ. ດຽວລະໝໍລະໄປບ້ານນາເດ້ ແປໃຫ້ແດ່ເດີ ຜູ້ໃດຟັງເຂົ້າໃຈເດີ ແປຢູ່ໃນຄອມເມັນເດີ. ກັນຣະມວຍ 600,000 ລະກັນຣະມວຍ. ແຊລີກໄດ້ ຫົວລະເລີຍລະ ແຊລີກ ແຊລີກ ເສືອໝາກແດງ ມີແຮງເວົ້າ ມີເຈີ. ກະເບຍບ້ານຫຼັງ ມີເຈີ. ກໍບໍ່ເປັນເລື່ອງ ກໍເຈີຈ້ະ. ໂອ້ ດູທີ່ໄດ້ນະ ໄມ້ໄດ້ດີ ແຕ່ລຸງພະລະຕົວນີ້ ຄຳດີ. ເຫັນໄປ ໄປແຊກກອດ ກອດຕາ ກອດເລືອດຕາ ໄປ ໄປ ມີການ ການ ມີຖ້ວຍບໍ່? ມີຖ້ວຍ. ຄຳດີ ໄປ ໄປແຊກກອດຕາ ກອດເລືອດຕາ ໄປ ມີການ ກອດເຈົ້າ ໝົດທີ່ໄດ້ເຮັດໃຫ້ມອບຕຸງເນົານັ້ນ ກະດັງຕົວເຮັດໄດ້ ໝົດຕົວໄດ້ຕົວລະ ການບາດໃຈແກ່ຕໍ່ມອດຊື່ສະປັນປີຕິວ່າມີພວກຂອງມອດເຈົ້າເນົາ ຂ້າມາຊຸນແບບນີ້ເຣງບໍ່ອອກສະດຸກຕໍ່ຄຸນດາວຫົວໃຈຄຳນີ້ຢູ່ ພີ່ນ້ອງແລມືວິກອງກ່ອນເຈົ້າ ມາເໝາະ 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 ຫົວໃຈໄລເລງຈິງໂຈະດາວພອບໄປຢູ່ ມາແລ້ວ ເບຍມາແລ້ວພຸ້ນນະ. ກໍຈັດການກັນດ້ວຍນອນເອງ. ໂອ້ຍ ຜົມຢາກຮູ້ໃນສະປອບເປັນເດີ ຜູກພັນກັນໄປບໍ່ໄງ. ຈົດເຈີ ຄືໃກ້ເຄຍເລີຍ ໃກ້ເຄຍກໍຢ່າ ອ່ານອອກ. ອ່ານອອກແລ້ວກໍແລ້ວແຫຼະເນາະ. ຄັກເລີຍ ຄັກເລີຍ. ເອົາ ສະຫຼຸບແລ້ວກໍຄື ຈາກຄ່າດອງ 50 ລ້ານ ຝ່າຍເຈົ້າສາວຂໍໃຫ້ຝ່າຍເຈົ້າບ່າວມາຈ່າຍສົດໆໃນມື້ນີ້ແມ່ນ 30 ລ້ານ ແຕ່ວ່າພໍຮອດເວລາຈ່າຍ ຝ່າຍເຈົ້າບ່າວຂໍຈ່າຍ ຕົກລົງກັນໄດ້ຢູ່ທີ່ 20 ລ້ານ ອີກ 10 ລ້ານແມ່ນຜ່ອນໄປເນາະ ດາວກ່ອນພີ່ນ້ອງ ດາວຄ່າດອງ ອີກ 10 ລ້ານແມ່ນຝ່າຍເຈົ້າບ່າວຈະຂໍຈ່າຍເປັນເດືອນ ເດືອນລະ 2 ລ້ານ ລ້ານໜຶ່ງ 2 ລ້ານ ອີ່ຫຍັງກໍແລ້ວແຕ່ຕາມຄວາມສາມາດຂອງພໍ່ແມ່ທາງຝ່າຍເຈົ້າບ່າວ. ຈັ່ງໃດກໍເປັນກຳລັງໃຈໃຫ້ກັບຄູ່ຫົວຜົວເມຍເນາະ ສິ່ງໃດທີ່ມັນອຳນວຍຄວາມສະດວກໃຫ້ລູກໃຫ້ຫຼານຂອງພວກເຮົາໄດ້ແຕ່ງງານເພື່ອເປັນຄອບເປັນຄົວ ສ້າງລຸກປຸກຂຶ້ນ ທາງຜູ້ຫຼັກຜູ້ໃຫຍ່ໄທເຮົາກະຕ້ອງໄດ້ພ້ອມພາກັນເນາະ ພ້ອມພາກັນເຮັດ ພ້ອມພາກັນສ້າງໃຫ້ງານນີ້ລາບລື່ນໄປດ້ວຍດີ. ເອົາ ດຽວຕິດຕາມຕໍ່ໄປເນາະພີ່ນ້ອງ ວ່າບັນຍາກາດພາຍໃນງານໃນຄ່ຳຄືນມື້ນີ້ນີ້ ຍັງມີຫຼາຍເຫດການອີ່ຫຼີທີ່ເກີດຂຶ້ນ. ໃນສິ່ງທີ່ເກີດຂຶ້ນນັ້ນ ບ່າວຕຽງກໍບໍ່ໄດ້ຄາດຄິດຈັກເລື່ອງເລີຍ ເຊິ່ງເປັນເຫດການໃດນັ້ນກໍຝາກຕິດຕາມຮັບຊົມໄປພ້ອມໆກັນອີກເນາະພີ່ນ້ອງເນາະ. ນີ້ເບຍມາແລ້ວ ເບຍມາແລ້ວ ເຈົ້າບ່າວເອົາເບຍມາໃຫ້ແລ້ວ ມື້ນີ້ຕ້ອງກິນໃຫ້ໝົດ 20 ລັງ. ມື້ອື່ນຢາກກິນ ມື້ອື່ນບໍ່ກິນແລ້ວ ກິນບໍ່ໄດ້ດອກ ຄັນເບິດຮອດ 20 ແຫຼະ. ເບິດຮອດ 20 ແລ້ວ ກິນບໍ່ໄດ້ລະ ມື້ອື່ນນີ້ລຸກບໍ່ໄດ້ອີກ. ສຳລັບເຮົາຜູ້ດຽວຫວາ 40 ລັງບໍ່ນີ້? ເບຍ 40 ລັງ ມາມອບ. ໄປຈະໃຫ້ 100 ລັງ ສ່ຽວບໍ່ເອົາ. ໂອ້ຍ ສ່ຽວເວົ້າເອົາ 40. ໂອ້ ຄືບໍ່ຈົບແທ້. ໂອ້ ເອົາໃຫ້ເປັນ 100 ກໍບໍ່ເອົາ ກຳນົດເພິ່ນເທົ່ານັ້ນເນາະ. ໄປໄດ້ 40. ເລກງາມ ເລກງາມ. ເອົາ ນີ້ພີ່ນ້ອງ ມາແລ້ວ ເບຍ 40 ລັງ. ມື້ອື່ນກໍຊິແມ່ນຍາວພໍບໍ່ພໍ ເຈົ້າພາບວ່າຄົ້ນຄວ້າຕໍ່ ເພິ່ນວ່າ ເຈົ້າພາບຄົ້ນຄວ້າຕໍ່. ມື້ນີ້ກໍມາກະກຽມງານຢູ່ເຮືອນນ້ອງພອຍ ກໍຮີດຄອງໃນມື້ນີ້ກໍຊິມີການມອບຄ່າດອງເນາະ ມອບຄ່າຮຶກຄ່າດອງ ໃຫ້ທາງເຈົ້າບ່າວມອບໃຫ້ເຈົ້າສາວ ກໍຈະມີເງິນຢູ່ 20 ລ້ານເນາະ ທີ່ເພິ່ນມອບມື້ນີ້ ຄ່າດອງ 50 ລ້ານ. ສ່ວນໃຫຍ່ກໍຊິປະມານນີ້ແຫຼະເນາະພີ່ນ້ອງເນາະ ຄ່າດອງຢູ່ໃນຂົງເຂດແຖວໆນີ້ກໍຊິປະມານ 50 ລ້ານ ແຕ່ຄຳບໍ່ມີ ຄຳນີ້ຊິບໍ່ຄ່ອຍມີ ບາງຄົນກໍມີ ບາງຄົນກໍມີ ແຕ່ຢູ່ສຳລັບນ້ອງພອຍລະຄຳບໍ່ມີ ທອງຄຳບໍ່ມີ ແລ້ວກໍມີເບຍ 40 ລັງ ແລ້ວກໍນ້ຳຫວານອີ່ຫຍັງຕ່າງໆຫັ້ນ ຢ່າງລະ 10 ເນາະ. ບໍ່ໄດ້ເວົ້າເລື່ອງນ້ຳກ້ອນນີ້ຫວານີ້? ຊື້ເອງໂລດນະ ນ້ຳກ້ອນຊື້ເອງເລີຍ. ໂອ້ ເກືອແປ້ງນົວເດ້. ຊື້ເອງ. ໂອ້ ວ້າຍ ເຄີຍນະ ບໍ່ ຢາກໄດ້ເຂີຍເນາະ. ໂອ້ຍ ຕາອ່ອນ ໃຈພໍ່ ໃຈພໍ່ນ້ອງພອຍບໍ່ແມ່ນທຳມະດາ ໃຈຂອງເພິ່ນເນາະ ກະສຸດຍອດຂອງຄົນຢາກໄດ້ເຂີຍແທ້ໆລະນີ້. ແນວໃດເຂີຍບໍ່ທັນມີຊື້ເອງ ອັນໃດບໍ່ມີຊື້ເອງ. ເອົ້າ ບໍ່ມີເງິນເອົາເຂົ້າໄປຈຳເອົາ ເຂົ້າກໍບໍ່ອຶດ ຈຳ ເອົາເຂົ້າ ຂາຍເຂົ້າ ຂາຍເຂົ້າແຕ່ງລູກເຂີຍເລີຍ ສະບາຍພີ່ນ້ອງ ຢູ່ຈຸດນີ້ນະ. ເອົາ ເປັນຈັ່ງໃດກໍດຽວພວກເຮົາມາຕິດຕາມນຳກັນເນາະ ການມອບຄ່າຮຶກຄ່າດອງອີ່ຫຍັງຕ່າງໆ ມອບງົວ ມອບເບຍ ຄ່າສິນສອດທີ່ຈະຮັບແຂກໃນມື້ອື່ນ ກໍຖືວ່າມອບພາຍໃນມື້ນີ້ເລີຍເນາະພີ່ນ້ອງເນາະ. ກໍສະແດງຄວາມດີໃຈນຳນ້ອງພອຍເນາະ ລໍຕິດຕາມເບິ່ງນຳກັນວ່າມື້ອື່ນງານຈະມ່ວນຈະຊື່ນສ່ຳໃດ ແຂກຄົນຊິມາຫຼາກຫຼາຍສ່ຳໃດ ເບຍເພິ່ນຊິເບິດຈັກລັງ. ບໍ່ເມົາບໍ່ເມືອງານນີ້ ມື້ອື່ນບໍ່ເມົາບໍ່ເມືອ ຕູດຈົນຮອດຫົວງົວພຸ້ນແຫຼະເຮົາ. ເອົາ ດຽວບ່າວຕຽງຄຳຂໍລ່ຳລາໄປສ່ຳນີ້ກ່ອນນະພີ່ນ້ອງເນາະ ເອົາໄວ້ໂອກາດໜ້າ EP ໜ້າພໍ້ກັນໃນງານດອງນ້ອງພອຍ. ສະບາຍດີ.